ສະບາຍດີທຸກຄົນ, ສຳລັບຄລິບນີ້ດຽວເຮົາຊິພາມາເບິ່ງເຫັດເຟືອງທີ່ເຮົາປູກໄວ້ 10 ວັນເນາະ. ຫຼັງຈາກ 10 ວັນ ເຮົາຊິພາມາເບິ່ງໄດ້ຜົນເກີນຄາດເນາະ. ຄລິບນີ້ເປັນຄລິບທຳອິດ ແລ້ວກະເປັນຄັ້ງແລກທີ່ວ່າເຮົາທົດລອງປູກເຫັດເຟືອງເນາະ. ເພາະວ່າຕອນແລກຫັ້ນນະ ເຫັນຢູ່ໃນຢູທູບ ຢູ່ໃນເຟສບຸກ ເຂົາເຈົ້າປູກ ກໍເລີຍສົນໃຈເນາະ ເພາະວ່າມີເຟືອງທີ່ເຫຼືອຢູ່ ເຮົາຊື້ມາປູກຜັກນັ້ນແຫຼະ ກໍເລີຍແບບວ່າຢາກທົດລອງປູກເນາະ ກໍເລີຍມາປູກ. ອັນນີ້ປູກຢູ່ໃນຮ້າວເນາະ ເຮົາຈະປູກຢູ່ທາງນອກສາມໜານ ປູກຢູ່ທາງນອກສອງໜານ ແລະ ທາງໃນຮ້າວໜານໜຶ່ງ ເພື່ອວ່າທົດລອງວ່າອັນໃດມັນຊິໄດ້ຜົນກວ່ານະ. ຜະເອີນວ່າຢູ່ໃນຮ້າວມັນໜ້າຈະ ຄວາມອົບອ້າວມັນໜ້າຈະໄດ້ທີ່ກວ່າ ຢູ່ທາງນອກມັນຈະຮ້ອນເກີນ ແລ້ວກະແບບເວລາມີຝົນຕົກຫັ້ນນະ ຜ້າຢາງເຮົາແບບນ້ຳມັນຊິຂັງຢູ່ ມັນຈະເຮັດໃຫ້ເຫັດມັນບໍ່ອອກເຊື້ອນະ. ກໍເລີຍແບບວ່າວິທີທີ່ວ່າປູກໃນຮ້າວມັນຈະໄດ້ຜົນກວ່າເນາະ. ດອກອວບງາມນະທຸກຄົນເນາະ. ວິທີປູກກໍບໍ່ໄດ້ຍາກ ເພາະວ່າເຮົາເບິ່ງຕາມຢູ່ຢູທູບເນາະ ເຂົາເຈົ້າກະຊິເອົາເຟືອງມາແຊ່ນ້ຳ ເຮົາກໍເອົາເຟືອງມາແຊ່ນ້ຳໄວ້ຄືນໜຶ່ງ ຫຼັງຈາກນັ້ນກະຊິເອົາອອກມາປະໄວ້ເນາະ. ຫຼັງຈາກນັ້ນເຮົາກະຊິເອົາມາຈັດໃສ່ແປງຜັກທີ່ວ່າເຮົາເຮັດເປັນຂອບໄວ້ນະ. ອັນນີ້ໜານຜັກທີ່ວ່າເຮົາເອົາມາໃສ່ແມ່ນໜານຜັກທີ່ວ່າເຮົາຕີກອບໄມ້ໄວ້ ເຮົາປູກຜັກໄປແລ້ວເນາະ ໜານມັນວ່າງ ກໍເລີຍເອົາເຫັດມາປູກໃສ່ນະ. ຫຼັງຈາກນັ້ນກໍຊື້ເຊື້ອເຫັດມາໃສ່. ເຊື້ອເຫັດທີ່ເຮົາຊື້ເປັນຊຸດ ມັນຈະມີສານອາຫານ ແລ້ວກໍຊິມີເຊື້ອເຫັດເນາະ. ຫຼັງຈາກນັ້ນເຮົາກໍຊິເອົາມາປະສົມກັນເນາະ ແລ້ວກໍຊິໃສ່ສານອາຫານລຽບຮ້ອຍ ໃສ່ປຸ໋ຍຄອກ ແລ້ວກໍເອົາມາຢາຍໃສ່ເຟືອງທີ່ວ່າເຮົາໝັກໄວ້ເນາະທຸກຄົນເນາະ. ຫຼັງຈາກນັ້ນກໍປົກດ້ວຍຜ້າຢາງ. ຫຼັງຈາກໄດ້ສີ່ຄືນເນາະ ເຮົາກໍຊິມາຕັດໃຍ ຫົດນ້ຳຕັດໃຍ ແລ້ວກໍຊິປົກໄວ້ຄືນນະທຸກຄົນ. ແລ້ວເຮົາກໍຊິເປີດເບິ່ງທຸກມື້ ແລ້ວເປີດມື້ລະໜ້ອຍເນາະ ແລ້ວກະຄັນມັນແຫ້ງເຮົາກໍຊິຫົດນ້ຳ. ມື້ທີ 10 ເຮົາມາເບິ່ງເນາະ ມັນກະເຫັນວ່າເຫັດມັນເກີດ ປະມານ 8-9 ມື້ມັນກໍຈະເລີ່ມ ແຕ່ວ່າໂຕທີ່ວ່າມັນໃຫຍ່ແທ້ນະ ໄດ້ຜົນກະມື້ທີ 10. ອັນນີ້ມື້ທີ 10 ເຮົາກໍມາເກັບ ແຕ່ວ່າມັນຈະເກີດບໍ່ທັນຫຼາຍເທື່ອເນາະ. ອັນນີ້ກໍຊິມີໂຕນ້ອຍນຳ ແຕ່ວ່າດອກທີ່ວ່າເພິ່ນອອກມານະທຸກຄົນ ໄດ້ຜົນເກີນຄາດ ມີແຕ່ດອກໃຫຍ່ໆເນາະ. ອັນນີ້ກໍເລີຍຊິເກັບມາໄວ້ແກງ ແຕ່ກໍຊິບໍ່ເກັບຫຼາຍດອກ ເພາະວ່າເພິ່ນຍັງບໍ່ທັນໃຫຍ່ເຕັມທີ່ເນາະ ກໍຊິເກັບແຕ່ດອກໃຫຍ່ໆນີ້ແຫຼະ ກໍຊິພໍໄດ້ແກງຖ້ວຍໜຶ່ງ. ຖ້າໃຜສົນໃຈຢາກປູກເນາະ ກໍລອງຄລິບໜ້າ ເຮົາຊິມາເຮັດຄລິບຕັ້ງແຕ່ເລີ່ມຕົ້ນຈາກປູກເນາະ ຈົນວ່າໄດ້ເກັບເຫັດເນາະທຸກຄົນເນາະ ມັນປູກງ່າຍ. ຖ້າໃຜສົນໃຈຢາກປູກໄວ້ໃນຄົວເຮືອນນະ ແມ່ນວ່າພື້ນທີ່ນ້ອຍໆກໍສາມາດປູກໄດ້. ເຮົາສາມາດປູກໄວ້ໃນກະຖາງ ຫຼືວ່າໃນກະຕ່າ ຫຼືວ່າໃນກະລະມັງກະຊາມຫັ້ນນະທຸກຄົນ ເຮົາສາມາດປູກໄດ້ ຫຼືບໍ່ກໍບໍ່ຊີມັງຫັ້ນນະທຸກຄົນ. ບໍ່ຊີມັງມັນກໍຊິໄດ້ຄວາມອົບອ້າວດີຫັ້ນນະ. ເຫັນເຂົາເຈົ້າປູກມັນກໍໄດ້ຜົນເນາະ ແຕ່ວ່າອັນນີ້ເຮົາຍັງບໍ່ທັນໄດ້ທົດລອງເນາະ. ອັນນີ້ເຮົາມາປູກໄວ້ໃນແປງຜັກທີ່ວ່າເຮົາເອົາໄມ້ຕີກອບໄວ້ ທີ່ວ່າເຮົາເຄີຍປູກຜັກມາກ່ອນແລ້ວເນາະ ກໍເອົາມາປູກໃສ່ເນາະ. ນີ້ແຫຼະທຸກຄົນ ອອກມາມັນກໍຊິໄດ້ປະມານນີ້ແຫຼະ ໄດ້ເຫັດເກັບໄວ້ກິນທຸກມື້ນັ້ນແຫຼະ. ເຮົາກໍຊິບໍ່ໄດ້ຊື້ ເພາະວ່າເຫັດເຟືອງມັນກະລາຄາມັນຄ່ອນຂ້າງຈະສູງເນາະທຸກຄົນເນາະ. ບາຍບາຍ ສຳລັບຄລິບນີ້ມີເທົ່ານີ້.